ໂດຍ ມາກິນເຂົ້ານຳກັນເດີ. ເອົາເນາະ ເຂົ້າເຊົ້າເນາະ. ໂດຍ. ເອີ ນີ້ກັບແຈ່ວ. ພໍ່ຂ້ອຍຜູ້ນີ້. ໃຊ້ຄົນໃດນະ? ໃຊ້ມັນຄືເຫຼື້ອມແທ້. ໂອ້ ແດນລັກຮົ້ວເຂົາເຈົ້ານີ້ກໍອັນ ມີຕາໜ່າຍຕາຂ່າງຄັກແນ່ນີ້ເນາະ. ໂດຍ. ໂອ້ ເປັນດອນອັນ ຝັງເຮືອນຂອງເຂົາເຈົ້ານີ້ບໍ່ເນາະ? ໂດຍ. ເອົາເນາະ ຟ້າຝົນຕົກລົງມາ ພື້ນປັບໜ້າດິນກະປຽກເປ້ຍ ພີ່ນ້ອງ ຢຽບແລ້ວກະຕິດເກີບ ຕິດຕີນ ເຊັດອອກອຶກກະທຶກອຶກຂະນອງ ໂອ້ຍເນາະ. ເອົາເນາະ ນີ້ແຫຼະພີ່ນ້ອງເອີຍ ມື້ນີ້ກະມາຢູ່ທີ່ເຂດຂອງທາງນ້ອງປັອບ ບັນຍາກາດຍາມເຊົ້າ ຕອນນີ້ກະ 7 ໂມງໜ້ອຍໆເນາະ ພີ່ນ້ອງເນາະ. ເຂົ້າມາແຈ້ງບອກທາງນ້ອງລາວກ່ອນເນາະ ພີ່ນ້ອງເນາະ ເພາະວ່າມື້ນີ້ອາດຈະໄດ້ເດີນທາງແລ້ວພີ່ນ້ອງເອີຍ ປະມານຊ່ວງທ່ຽງ ຫຼືວ່າຊ່ວງບ່າຍນີ້ແຫຼະພີ່ນ້ອງເນາະ. ຊ່ວງແລງໆກໍບໍ່ໄດ້ເຂົ້າມາຫາທາງນ້ອງເພິ່ນ ເພາະວ່າເຮົາຢູ່ທີ່ບ້ານກະລັບ ແລ້ວກໍຄ່ຳມືດພໍດີພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຕິດຕາມເບິ່ງນຳກັນອີກເນາະ ທາງນ້ອງປັອບ ແຕ່ວ່າມື້ນີ້ກໍຊິໄດ້ເດີນທາງແລ້ວພີ່ນ້ອງ ມາແຈ້ງບອກທາງນ້ອງເພິ່ນກ່ອນເນາະ ແລ້ວກໍທາງພີ່ນ້ອງທາງ FC ເຮົານຳກັນເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເນາະ. ເປັນຫວັດຫາກະໄຄແດ່ຈັກໜ້ອຍພີ່ນ້ອງເອີຍ ສຽງກະ ໂອ້ຍ ເລີ່ມກັບມາແລ້ວລະພີ່ນ້ອງເນາະ. ແຕ່ວ່າເປັນນ້ຳມູກແລ້ວບັດນີ້ພີ່ນ້ອງເອີຍ ນ້ຳມູກຍ້ອຍເນາະພີ່ນ້ອງເນາະ. ເປັນຫວັດເປັນໄອແດ່ຈັກໜ້ອຍ. ເອົາ ຫັ້ນແຫຼະພີ່ນ້ອງເນາະ ເບິ່ງນຳກັນເນາະ ທາງນ້ອງປັອບມື້ນີ້ເປັນວັນອາທິດ ນ້ອງເພິ່ນຢ້ານໄປລວມນີ້ບໍ່ຈັກພີ່ນ້ອງເອີຍ ຜູ້ຊຽງກໍໄດ້ຟ້າວມາແຕ່ເຊົ້າແດ່. ນີ້ກໍ 7 ໂມງ ເພາະວ່າໄປຮ່ວມສະການປະມານ 8 ໂມງ ຫຼືວ່າ 9 ໂມງນີ້ແຫຼະເນາະ. ເອົາ ໄປເບິ່ງນຳກັນ ເພາະວ່າວັນອາທິດນີ້ເຂົາເຈົ້ານີ້ຢຸດກັນເບິດບ້ານເດ້ພີ່ນ້ອງເອີຍ. ເຂົາເຈົ້າບໍ່ໄດ້ຄ່ອຍເຮັດວຽກເຮັດງານເນາະ ເປັນວັນຢຸດພັກຜ່ອນ ຄັນຊິເວົ້າກໍເຮັດໄດ້ຢູ່ ແຕ່ວ່າເຮັດບໍ່ຫຼາຍເນາະ. ໂອ້ ເປັນນີ້ເດີ ສະບາຍດີ. ໂດຍໆ ເອົາ ໂທ້ ເປັນຈັ່ງໃດນີ້ເນາະ ກິນເຂົ້າກິນນ້ຳເດີນ້ອງ. ວ່າຊິກິນເຂົ້າແລ້ວ ພໍດີອ້າຍມາ. ອໍ ວ່າຊິກິນເຂົ້າ. ເອີ ໂອ້ ກິນແຕ່ເຊົ້າແທ້ນີ້ເນາະ. ເອີ ໂດຍໆ ເອົາ ເບິ່ງເດີ ໂທດເດີ ນີ້ໄມກ່ອນ. ໄດ້ຫຍັງລະກິນ? ໄດ້ ເປັນຫຍັງ ຂ້ອຍລືມແລ້ວ ຂ້ອຍບໍ່ຮູ້ຈັກຊື່. ເອົ້າ ເປັນໄສ້ໝູບໍ ເປັນພວກປະເພດໄສ້ໝູ. ຄືກ່ຽວກັບເຄື່ອງໃນນີ້ບໍ? ໂດຍ. ໂອ້ ໄປຊື້ຢູ່ໃສນະເນາະ? ນ້ອງເມືອມາແຕ່ເຮັດວຽກ ແລ້ວນ້ອງກໍຊື້ຂອງກິນມາຢູ່ຫວຽດເລີຍ. ອໍ ນ້ອງຄົນໃດນະ? ນ້ອງຜູ້ຊາຍ. ອໍ ນ້ອງຜູ້ຊາຍຫັ້ນບໍ? ໂດຍ. ເອີ ກິນແລ້ວບໍ່ຊະ? ຍັງ ຫາກະເຮັດກິນແລ້ວ. ໂອ້ ຫາກະເຮັດກິນແລ້ວ. ໂດຍ. ເອີ ເອົາໂລດໄດ້ ພາກັນກິນໂລດໄດ້ຊະເນາະ. ແມ່ຂ້ອຍກິນແລ້ວ. ອັນໄປລວມນີ້ຈັກໂມງຊະນ້ອງ? 8 ໂມງ. 8 ໂມງເນາະ ທັນຢູ່ດອກເນາະ. ໂດຍ. ຕອນນີ້ກໍ 7 ໂມງ ໂດຍ 20 ນາທີ. ໂດຍ. ວ້າຍ ຟ້າວມານີ້ ຢ້ານວ່າເຈົ້າໄປລວມພຸ້ນ ຢ້ານບໍ່ວ່າງຫັ້ນນະ. ໂດຍ. ຄັນແມ່ນວ່າງກໍເປັນຊ່ວງປະມານທ່ຽງແມ່ນບໍ່? ໂດຍ. ພີ່ນ້ອງ ເພາະວ່າມື້ນີ້ອາດຊິໄດ້ເດີນທາງກັບບ້ານກ່ອນ. ອ້າວ ອ້າຍຊິເມືອແລ້ວບໍ່? ແມ່ນ ນ້ອງກັບບ້ານກ່ອນມື້ນີ້ ເພາະວ່າເດີນທາງຂຶ້ນມາຫຼາຍມື້ແລ້ວ ກັບ ໂດຍ. ວ່າຊິເອົາລົດເມືອເບິ່ງແດ່ ເຂົາເຈົ້າມາເບິ່ງ ເບິ່ງສູນຫັ້ນແຫຼະ ລົດມັນ ໂດຍ. ບໍ່ອັນນີ້ປານໃດ ລົດບໍ່ສະບາຍ ໂດຍ ລົດປ່ວຍຄືຄົນ. ໂດຍ. ແລ່ນຫຼາຍກໍບໍ່ດີ. ໂດຍ. ພຸ້ນລະ ອີກຈັກສອງສາມມື້ ໂດຍ. ຈັ່ງຊິຂຶ້ນມາໃໝ່. ໂດຍ. ກໍເມືອບ້ານພຸ້ນແຫຼະ ເມືອທາງຢ້ຽມບ້ານບ້ານຊ່ອງກ່ອນ ທາງຄອບຄົວນຳ. ໂດຍ. ປີ້ງໄກ່ເຊໂນພຸ້ນແຫຼະ. ໂດຍ. ຈັ່ງໃດ ຝົນຕົກແຮງຢູ່ບໍ່ທາງເຮືອນເຈົ້າ? ບໍ່. ເອີ ແຕ່ວ່າດຽວເບິ່ງ ຄືວ່າ ມັນຕົກໜ້ອຍດຽວ ແບບມັນເປັນປ່ອຍໆຊື່ໆ ແຕ່ວ່າມັນຕົກດົນ. ເອີ ຕົກພໍດີແບບວ່າໃຫ້ເຮົາຍ່າງແລ້ວມັນຕິດເກີບຕິດຫຍັງເນາະ. ໂດຍ. ພໍດີລຳບາກ. ໂດຍ. ໃຊ່ແນວກິນ ຂໍຂຶ້ນໄປເບິ່ງແດ່ໄດ້ບໍ່? ໄດ້. ໂທ້ເນາະ ເອົາເບິ່ງເດີ. ຈຸດເອີກະດອກ. ເອັດ ໃຊ່ນະ. ອັນນີ້. ໂອ້ໂທ້ ຍັງບໍ່ທັນໄດ້ລ້າງ. ນີ້ບໍ່? ກິນໂດຍ. ໂອ້ ຕົ້ມເຄື່ອງໃນເນາະ. ໂດຍ. ໂອ້ ພາເຂົ້າກໍໃສ່ກະໂຫຼງເນາະ. ໂດຍ ຢູ່ນີ້. ເອົາແມ່ກິນແມ່ ພາກັນກິນ. ລ້າງມືກ່ອນ. ກິນຈັກໜ່ອຍໄປວຽກເດ້ນີ້ເນາະ. ໂດຍ. ເອົາ ທາງໃນພຸ້ນເນາະ. ກະດົງລາວກໍມີແຕ່ເຄື່ອງສຳອາງອັນນີ້ເນາະ ແມ່ນບໍ່? ບໍ່ ເຄື່ອງສຳອາງແຕ່ເປັນຂອງນ້ອງຂ້ອຍ ພໍເອົາໄວ້. ມີບີ ມີລິບຕິກ ມີເນາະ ຈັກແມ່ນຫຍັງແມ່ນຢາ. ໂອ້ ເອົາ ອັນໄປລວມນີ້ກໍໄປນຳກັນເບິດສຸຄົນເລີຍບໍ່ນ້ອງນີ້ນະ? ໂດຍ. ເດັກນ້ອຍເດັກຫຍັງກໍໄປນຳກັນເບິດເລີຍ? ໄປ. ໂອ້ ກິນເຂົ້າ. ໂດຍ ໂດຍ ເອົາ ໂດຍ ເອົາ ເອີ້ນທາງອັນປ້າລຸງນຳກໍໄດ້ເນາະ. ໂດຍ ມາກິນເຂົ້ານຳກັນເດີ. ເອົາເນາະ ເຂົ້າເຊົ້າເນາະ. ໂດຍ. ນີ້ກັບແຈ່ວ. ໂດຍ. ຕົ້ມເນາະ ຕົ້ມເຄື່ອງໃນ. ໂດຍ. ໃຊ້ບັກຫຼ້າເດີ ບໍ່ກິນບໍ່? ຈະໄດ້ພໍເດີ ຢາໝູຈານລະ ຢາ ມາແມ່ ອ່ອນ ໝູຕຸເກ ໝູໃຈ ຈານລະໜຶ່ງໝູໃຈ. ກໍໄຜ່ເປັນຈັ່ງໃດ ຕົກແຕ່ງຄືຢູ່ບໍ່? ໂດຍ ງາມ. ເອົາ ດຽວຈັກໜ້ອຍຈັ່ງກິນແລ້ວຊິຍົງລອງໄປເບິ່ງຈັກໜ້ອຍເນາະ. ໂດຍ. ເລາະເບິ່ງ ມື້ວານນີ້ເຫັນນ້ອງເພິ່ນເຮັດ ພີ່ນ້ອງ ແຕ່ງຈັກໜ້ອຍ. ເອົ້າ ອ້າຍກໍບໍ່ໄດ້ຊື້ຫຍັງມາຝາກ. ໂດຍ. ເຈົ້າກໍໄດ້ ເອົາໄວ້ຕົ້ມໃຫ້ທັງ ອັນແຫຼະ ນ້ອງເຈົ້າຫັ້ນແຫຼະ. ໂດຍ. ເນາະ. ໂດຍ. ຕອນນີ້ກໍຍັງນອນຢູ່ເຮືອນແມ່ຕູ້ຄືເກົ່າຢູ່ບໍ່ເຈົ້າກະ? ໂດຍ. ໂອ້ ຢູ່ໃຕ້ຖຸນນັ້ນບໍ່? ໂດຍ. ຕອນເຊົ້າກໍມາເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳໄດ້ຊັ້ນ ມາໜຶ້ງຢູ່ພີ້ບໍ່ ຫຼືວ່າສ່ວນຫຼາຍມີແຕ່ແມ່ເຈົ້າເປັນຄົນໜຶ້ງ? ຂ້ອຍເຮັດກິນ ແມ່ຂ້ອຍເປັນຄົນໜຶ້ງເຂົ້າ. ອໍ ແມ່ໜຶ້ງເຂົ້າ ເຈົ້າເຮັດກິນ. ໂດຍ. ໂອ້ ເນາະ ຕົ້ມເນາະ ໃສ່ຫຍັງອັນນີ້ ຄືມີໃບມະຂາມບໍ່? ໂດຍ. ມັນແກ້ຄາວເດ້ເນາະ. ໂດຍ. ແກ້ຄາວ ແກ້ພວກອັນນີ້ແຫຼະພີ່ນ້ອງ. ຄຳໃຫຍ່ໆໂລດ ເປັນຫຍັງເນາະ? ເຄີຍກິນຄຳໃຫຍ່ຢູ່ບໍ່? ບໍ່ເຄີຍ. ໂດຍ ເພາະວ່າແຕ່ກີ້ເຮົາກໍເຄີຍຢູ່ ແຕ່ວ່າເຮົາເຄີຍໄປເຮັດວຽກຢູ່ນຳຄົນຫວຽດບໍ ເຂົາຊິກິນຄຳນ້ອຍໆ ເຮົາກໍເຄີຍ. ແຕ່ກ່ອນເຄີຍກິນຄຳໃຫຍ່ຢູ່. ໂດຍ. ແລ້ວປັດຈຸບັນຕອນນີ້ກໍເຄີຍເຮັດວຽກເຮັດງານນຳຫວຽດ ກໍເລີຍ ໂດຍ ເປັນຄຳນ້ອຍ. ໂດຍ. ມັນກໍບໍ່ອີ່ມໄວເລີຍນີ້ເນາະ. ອີ່ມຢູ່. ອີ່ມຢູ່. ໂດຍ. ໂອ້ ເຢັນໆໆ ຄືແບບນີ້ ຄືບໍ່ກິນເຂົ້າ ກິນແລ້ວບໍ່? ເນາະ. ໂອ້ ດຽວໄປເທິງພຸ້ນເນາະ ຮູບໃຜຊະເນາະ ອັນນັ້ນນະ? ເປັນຮູບນ້ອງຂ້ອຍ. ຮູບເຈົ້າຫັ້ນບໍ່? ບໍ່ແມ່ນ. ອໍ ມີແຕ່ຮູບນ້ອງເນາະ. ໂດຍ. ອັນຮູບທາງອັນຜູ້ເປັນພໍ່ນີ້ມີຢູ່ບໍ່ຊະເນາະ? ມັນມີ ແຕ່ແບບມັນບໍ່ຄືກັບພໍ່ເຮົາແບບນີ້ນະ. ຢູ່ໃສນະ? ຮູບພໍ່ແຕ່ໃນອັນຕອນໃຫຍ່ຕອນຫຍັງກໍບໍ່ໄດ້ມີບໍ່? ບໍ່ມີ. ເອົາ ບໍ່ໄດ້ຖ່າຍຮູບໄວ້ບໍ່ຊະ? ໂດຍ ບໍ່ໄດ້ຖ່າຍ ເພາະວ່າຕອນນັ້ນຍັງບໍ່ມີໂທລະສັບ. ແຕ່ວ່າອັນຮູບນັ້ນສຳລອງຊັ້ນບໍ່ ອັນນັ້ນນະ? ໂດຍ. ອໍ ໂດຍໆ ເອົາ ດຽວຈັກໜ່ອຍຈັ່ງເອົາມາເບິ່ງແດ່ເດີ ເດີ. ໂດຍ. ໃຄຢູ່ ເຈົ້າຍັງວ່າພໍມີຮູບເບິ່ງຢູ່ເນາະ. ໂດຍ. ຂະໜາດຊິຖ່າຍຮູບຕອນພໍ່ເສຍກໍຍັງບໍ່ໄດ້ຖ່າຍ ເພາະວ່າເຮົາບໍ່ມີໂທລະສັບ. ປະມານຈັກປີກໍ 6 ປີບໍ່ 5-6 ປີ ແລ້ວກະຖືວ່າໄດ້ປະມານຍ້ອນໄປ 5-6 ປີ ກໍໂທລະສັບນີ້ກໍບາງຄົນກໍມີ ບາງຄົນກໍບໍ່ມີເນາະ. ໂດຍ. ກໍຊິກັບນຳກັນຈັກຄົນແຫຼະມື້ນີ້ ສອງບໍ່ ຄືສາມແຫຼະ. ບ່າວບຸນກໍຊິກັບນຳຢູ່ມື້ນີ້. ບ່າວບຸນບ້ານປ່າບໍ່? ບ່າວບຸນກໍກັບຄືກັນ ເພາະວ່າເອົາລົດເມືອເຊັກຄືກັນ. ໂດຍ. ໂອ້ຍ ຢືນຈັບມີລົດຢ້ານອັນນີ້ເດ້ ຍັງມັນບາດນີ້ເດ້ເນາະ. ແມ່ນ. ໂອ້ ອັນຕະລາຍເດ້ນີ້ ຈວດໃສ່ມືນີ້ພໍແຮງເດ້ນີ້. ໂດຍ. ນ້ອງຜູ້ນ້ອຍນີ້ມັກຈັບແລ້ວບາດມືຄູ່ມື້. ຜູ້ນີ້ບໍ່? ໂດຍ. ລະວັງເດ້ເນາະ. ເອົາ ຮຽບຮ້ອຍເນາະ ເຫຼືອແຕ່ນ້ຳ. ໂທ້. ສ່ວນຫຼາຍນີ້ມັກຕອນເນາະ ຄົນເຮົານີ້ກິນເຂົ້າກັບນ້ຳນີ້ບໍ່ຄ່ອຍມີ. ນ້ຳຍັງເດືອເດ້ ໃຜກໍຄືກັນ. ແມ່ນ. ໂອ້ຍເນາະ. ເອົາ ກິນນ້ຳກ່ອນ. ໂອ້ ຕຸກນ້ຳກ່ອນເນາະ ພໍດີເຮັດອັນນີ້ຢູ່ແທ້ນີ້ ພໍດີພົກພາງ່າຍ ບໍ່ໃຫຍ່ບໍ່ເກີນ. ແມ່ນ. ນ້ອງຊາຍກໍນອນຢູ່ນີ້ຊັ້ນບໍ່? ໂດຍ. ໃຊ້ຮູບເອົາມາເບິ່ງຢູ່ຫາບາດນີ້. ໂດຍ ຈັກໜ້ອຍກ່ອນ. ໄດ້ເນາະ ຄືກັນຢູ່ບໍ່ກັບລູກ? ໂອ້ ພໍ່ຂ້ອຍຜູ້ນີ້. ໃຊ້ຄົນໃດນະ? ໃຊ້ມັນຄືເຫຼື້ອມແທ້. ຄົນກາງນີ້ບໍ່? ໂດຍ. ເອົ້າ ຮູບນີ້ແມ່ນຄ້າຍໆຄືຮູບ AI ແທ້ເນາະ. ໂດຍ. ບໍ່ແມ່ນຮູບຖ່າຍແທ້ບໍ່? ໂດຍ. ແບບວ່າສະໄໝແຕ່ກ່ອນນະ ຫວຽດບໍ່ໄປກັອບນີ້ນະ? ແມ່ນ. ເພາະອ້າຍສັງເກດໄດ້ ເພາະວ່າ ໂດຍ ຮູບແບບນີ້ນີ້ມັນຊິຄ້າຍໆຢູ່ ແຕ່ວ່າມັນກໍຍັງບໍ່ຮ້ອຍນະ. ຄືກັບຮູບຂ້ອຍກໍຄືກັນ. ເຂົາແບບເຂົາຕັດເອົາແຕ່ຫົວບໍ? ເອົາແຕ່ຮູບໜ້າເນາະ. ໂດຍ. ແລ້ວຮ່າງກາຍນີ້ເອົາໃຜກໍໄດ້. ໂດຍ. ຊິປະມານນີ້ເນາະ. ໂດຍ. ອັນນີ້ເຈົ້າບໍ່ນີ້ນະ? ໂດຍ. ໂອ້ ໃສ່ກະໂປງແດງເນາະ. ໂດຍ. ໃຜໃສ່ເສື້ອທະຫານນີ້? ສັງ. ໝໍນີ້ບໍ່? ບໍ່ແມ່ນ ເປັນນາສັງ. ເອົ້າ ຕອນຂ້ອຍຍັງນ້ອຍເດ້. ອັນນີ້ຄືກັນກັບຜູ້ນີ້ແທ້ເນາະ. ບໍ່ແມ່ນ ໂຕນີ້ເປັນນ້ອງສີ. ອັນນີ້ນ້ອງສີ. ໂດຍ. ອັນນີ້ ສິນ. ນ້ອງຊາຍເຈົ້າຫັ້ນບໍ່? ໂດຍ. ໂອ້ ເນາະ ຕັດແຕ່ງບໍ່ ໂດຍ ບໍ່ຄືປານໃດເນາະ. ໂດຍ. ເອົາ ຢ່າງໜ້ອຍກໍຍັງຄ້າຍໆເນາະ. ໂດຍ. ເອົາ ໂອເຄເນາະ ເກັບໄວ້ເນາະ. ໂດຍ. ເກັບໄວ້ດູແລໄວ້ ເປັນທີ່ລະລຶກ. ຖ່າຍມັນກ່ອນ. ເອົາ ດຽວອ້າຍລົງມາຖ່າຍຢູ່ລຸ່ມພີ້. ໂດຍ. ມາເລາະເບິ່ງທີ່ດິນທີ່ທາງແລ້ວກ່ອນເດ້ເນາະ. ດິນແຖວນີ້ມັນຢາກໂລ່ມແດ່ແຖວນີ້ເນາະ. ໂດຍ. ໂອ້ ຄືເດ້ນີ້ເນາະ. ໂດຍ. ເຈົ້າເຮັດກັບໃຜນີ້ນະ? ກັບບ່າວເພິ່ງ. ອັນນີ້ໄດ໋. ໂດຍ ບ່າວເພິ່ງເຄີຍຫຼ້າ. ວ່າເມື່ອວານນີ້ເຮົາເຮັດຍັງບໍ່ທັນໄດ້ແລ້ວ ເຮົາປານໃດ ພໍອອກໄປກ່ອນ. ໂດຍ. ເດີນີ້ ໂຕນີ້ກໍກວດໄປພຸ້ນ ໂດຍ ສາງ. ບໍ່ ຖ້າໃຫ້ມັນແຫ້ງແລ້ວກໍຊິຈູດ. ຕໍມັນນີ້ກໍຄັນວ່າບໍ່ໄດ້ນີ້ກໍຕັດ ຕັດ ຕັດ ຕັດອອກ. ຕັດບໍ່? ຕັດອອກແລ້ວກໍ ຊິເອົາລຳມັນໄປປູກບ່ອນໃໝ່ບໍ່ຈັກ ແມ່ນບໍ່? ແມ່ນແລ້ວ ນີ້ຂຸດເອົາຮາກມັນນີ້ໄປປູກ. ໂດຍ. ເອົາໄປຂະຫຍາຍພັນ. ໂດຍ. ນີ້ ເອົາ ຄັນວ່ານັ້ນກໍເອົາໄປປູກແຖວນີ້. ຄືວ່າແລ້ວເນາະ ມັນ ປູກຢູ່ສວນເຮົາ ມັນຕ້ອງປູກແບບຫ່າງໆເຮືອນຊານເນາະ. ໂດຍ. ປູກແລ້ວ ບັດເທື່ອບັດຖອນແລ້ວມາ ມັນເສຍຫຼາຍເດ້. ໂດຍ. ອະນາໄມອີກໜ້ອຍໜຶ່ງກໍງາມແລ້ວ. ຄັກແລ້ວນີ້ ດີແລ້ວ. ໂດຍ. ແຕ່ງນີ້ປັດກວາດເນາະ. ໂດຍ. ເປັນໜໍ່ໄມ້ຈັງໄພ. ເອົາ ນີ້ແຫຼະພີ່ນ້ອງ. ອັນນັ້ນໄດ້ສະມາຍັງນະ ຄືປະງ່າງອອກມາຂ້າງນອກພຸ້ນແລ້ວເນາະ. ໂຕໃດອະ? ອໍ ແມ່ຂ້ອຍຫາກະເສຍມາເຊົ້ານີ້ ຕອນຂ້ອຍກິນ ແລ້ວແມ່ຂ້ອຍບອກວ່າ ຕອນທ່ຽງເອົາອອກໃຫ້ແດ່ເດີ ບໍ່ຢາກເອົາອອກອີກແລ້ວ ແມ່ບອກຂ້ອຍເມື່ອຍ. ໄມ້ອັນນີ້ບໍ່? ໂດຍ. ໃຜສະດຶງມາຕັດອັນນີ້ນະ? ເປັນແມ່ຂ້ອຍ ຂ້ອຍເຮັດກິນແລ້ວແມ່ຂ້ອຍຕັດ. ແຕ່ກ່ອນນີ້ລົດນີ້ຕຳເຂົ້າມາພີ້ເນາະ. ໂດຍ. ຕຳເຂົ້າມາໃນແດນພີ້. ໂດຍ. ໂອ້ ແດນລັກຮົ້ວເຂົາເຈົ້ານີ້ກໍອັນ ມີຕາໜ່າຍຕາຂ່າງຄັກແນ່ນີ້ເນາະ. ໂດຍ. ໂອ້ ເປັນດອນອັນ ຝັງເຮືອນຂອງເຂົາເຈົ້ານີ້ບໍ່ເນາະ? ໂດຍ. ມີແຕ່ຕອນທ່ຽງໆ ເລີກແຕ່ໂບດແລ້ວ ແລ້ວກໍຊິອະນາໄມນີ້. ແມ່ນ ອະນາໄມແຖວນີ້. ໂດຍ. ຖາງໂລດແຖວນີ້ນີ້. ໂດຍ. ຖາງສະເພາະໝ່ອງຂ້າງແດນເຮົານີ້. ໂດຍ. ຖາງເຊາະໆໆໆໄປຈົນສຸດແດນພຸ້ນນີ້ ມັນຈັ່ງ ໂດຍ ບໍ່ຮົກບໍ່ເຮື້ອ. ໂດຍ. ໃຫ້ມັນແຫ້ງແລ້ວກໍຈັ່ງຈູດບາດນີ້. ໂດຍ. ພວກນີ້ນີ້ກໍສາມາດຕັດແລ້ວກໍເອົາໄວ້ຈຸຟືນຈຸໄຟກໍໄດ້ເດ້ນີ້. ແມ່ນ. ກັບມັນຫຍັງເກາະທາງຫຼັງພີ້ເນາະ. ໂດຍ. ໄມ້ນັ້ນເຂົາເຈົ້າເອົາເມືອເບິດແລ້ວເນາະ. ໂດຍ ເອົາເມືອໝົດແລ້ວ. ໂອ້ ວ່າໄດ້ໄມ້ຍັງດີຢູ່ເນາະ. ໂດຍ. ດຶງໄປທາງນີ້ກໍແມ່ນຫຼັກແຫຼນຢູ່ກົກຫັ້ນ ດຶງໄປພຸ້ນ. ໂດຍ. ມັນຍາກ ບໍ່ມີນ້ຳ. ຮະ? ບໍ່ມີນ້ຳ. ບໍ່ມີນ້ຳ. ໂດຍ. ແບບໃດນະ ຄືວ່າຍາກບໍ່ມີນ້ຳ? ບໍ່ມີນ້ຳຊິອາບ. ນ້ຳຊິອາບ? ໂດຍ. ເພາະນ້ຳບໍ່ອອກ ມັນເພແລ້ວ. ນ້ຳຢູ່ໃສນະ? ນ້ຳຢູ່ບ່ອນນີ້. ອັນເຈົ້າໄປເອົາໝ່ອງລ້າງຖ້ວຍຢູ່ຫັ້ນບໍ່? ໂດຍ. ມັນເປັນຫຍັງນະນ້ອງ? ມັນເພແລ້ວ. ໄຫຼພັງແຫຼະ. ໂດຍ. ກໍບໍ່ຮູ້ຄືກັນ ແຕ່ວ່ານ້ຳບໍ່ອອກ. ແລ້ວເຂົາເຈົ້າບໍ່ໄດ້ສ້ອມບໍ່ຊະ? ບໍ່ຮູ້ຄືກັນ ຍັງບໍ່ໄດ້ສ້ອມເທື່ອ. ອໍ ສະເພາະມື້ນີ້ບໍ່? ຫຼາຍມື້ແລ້ວ. ເອົາ ເຈົ້າໄປອາບນ້ຳຢູ່ໃສຊະ? ອາບນ້ຳຫ້ວຍ. ນ້ຳຫ້ວຍ? ໂດຍ ບໍ່ໄດ້ໄປອາບນ້ຳຫ້ວຍ ກໍຂໍອາບນ້ຳນ້າບ່າວ. ໃຄຢູ່ດອກ ເຮືອນນ້າບ່າວກໍມີຢູ່ເນາະ. ໂດຍ. ກັບເຮືອນອັນນ້າບ່າວເຈົ້ານີ້ເດ້ ທາງຜູ້ເຮືອນຫົວໜ້າໜ່ວຍກໍຄືວ່າມີຢູ່ເນາະ. ມີ ແຕ່ກໍເຮົາຂໍຕະຫຼອດ ກໍເກງໃຈນຳແດ່. ເຮົາກໍຕ້ອງໄປອາບນ້ຳຫ້ວຍນຳ. ແຕ່ວ່ານ້ຳໂຕນັ້ນນະ ເປັນຂອງໃຜຊະ ອັນທີ່ວ່າເຈົ້າ? ເປັນຂອງເຮືອນຜູ້ນີ້ກັບຜູ້ນີ້ ສອງເຮືອນຜູ້ນັ້ນ ເພາະວ່າຂ້ອຍກໍບໍ່ຮູ້ຄືກັນ ຈັກຜູ້ໃດເອົາອອກໃຫ້ ແຕ່ວ່ານ້ຳເຂົາເຈົ້າ ເປັນນ້ຳລວມຊັ້ນບໍ່ເນາະ? ເປັນນ້ຳສອງເຮືອນເຂົາເຈົ້າ ບໍ່ແມ່ນນ້ຳລວມ. ຄັນນ້ຳລວມແລ້ວກິນໄດ້ເບິດ ເບິດຄູ່ຫຼັງເຮືອນ. ເອົ້າ ມັນກະ ຄັນວ່າ ຄັນບໍ່ແມ່ນນ້ຳລວມ ກະນ້ຳເຂົາເຈົ້າທັງກອກ ແລ້ວກະໃຫ້ໃຊ້ນຳກັນ. ໃຫ້ໃຊ້ນຳກັນ ແບບມີແຕ່ເຮືອນຂ້ອຍນີ້ແຫຼະ ບໍ່ແມ່ນພີ່ນ້ອງເພິ່ນ ມີແຕ່ຈາກນັ້ນລະ ໂຕນີ້ກໍເປັນເຮືອນລູກຂອງເພິ່ນເບິດ. ບໍ່ເປັນຫຍັງ ຢືມທາງນ້າບ່າວຫັ້ນກໍໄດ້ເນາະ. ໂດຍ. ທາງຫົວໜ້າໜ່ວຍຫັ້ນ ໃກ້ໆໜຶ່ງ. ໂດຍ. ໄດ້ດອກລາວກະ. ໂດຍ. ຍາມອາບຍາມຫຍັງຊື່ ໆ. ໂດຍ. ໄດ້ຢູ່ດອກ. ສາມມີນ້ຳມີໃນ. ໂດຍ. ລາວກໍຫາກະເຈາະປີນີ້ຊັ້ນບໍ່ ລາວເວົ້ານະ? ປີກາຍນີ້. ປີທີ່ແລ້ວນີ້ບໍ່? ໂດຍ. ເອົ້າ ເວົ້ານຳອ້າຍ ຄືວ່າຫາກະເຈາະເດືອນ 1 ເດືອນ 2 ນີ້? ບໍ່ຮູ້ຄືກັນ ຢ້ານຂ້ອຍລືມ. ໂອ້ ແມ່ນແລ້ວຫົວໜ້າ ມົ້ວແລ້ວຊະ. ໂດຍ. ໂອ້ຍເນາະ. ເອົາ ຍັງບໍ່ທັນໄດ້ອາບນ້ຳຊ້ຳບໍ່ຈັກນີ້ບໍ່? ຍັງ. ສະແດງວ່າອ້າຍນີ້ມາແຕ່ເຊົ້າດີເນາະ ເນາະ. ໂດຍ. ວ່າເບິ່ງນີ້ຍັງໃສ່ຊຸດນອນຢູ່ພີ່ນ້ອງເອີຍ. ໂດຍ. ອ້າຍຕື່ນແຕ່ 6 ໂມງພຸ້ນເດ້. ໂດຍ. ເພາະວ່າໜຶ່ງມາກໍນີ້ລະ ຟ້າວມາຫາເຈົ້າແດ່ ຢ້ານເຈົ້າໄປວຽກໂຕນີ້. ໂດຍ. ກໍເລີຍຢ້ານ ຖ້າວ່າຊິຖ້າຊ່ວງທ່ຽງ ຊ່ວງ ຢ້ານຍັງເທື່ອໄດ້ເດີນທາງກ່ອນນະ ເພາະວ່າຊິຄ່ອຍເລາະເມືອນຳ. ໂດຍ. ເອົາ ຕາມນັ້ນແຫຼະຊະເນາະນ້ອງເດີ. ໂດຍ ໃຫ້ມາແຈ້ງມາບອກກ່ອນ ເພາະວ່າຢ້ານວ່າລໍຖ້າເນາະ. ໂດຍ ຊິໄດ້ເມືອບ້ານກ່ອນຈັກສອງສາມມື້. ໂດຍ ຄືເກົ່າພຸ້ນແຫຼະ ເດີນທາງກ່ອນ. ໂດຍ ອັນນີ້ ຂໍໃຫ້ອ້າຍເດີນທາງປອດໄພເດີ. ຂໍໃຫ້ອ້າຍລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາເດີ. ຄວາມເຈັບຢ່າມີ ຂໍໃຫ້ສຸຂະພາບແຂງແຮງ ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ເອົາ ໂດຍ ເນາະ ດຽວແລະ ຫາອາບນ້ຳອາບໃນເຈົ້າກ່ອນເນາະ ແລ້ວກໍໄປຮ່ວມໂບດເນາະ ຢູ່ພີ້ເນາະ. ໂອເຄ ໂອເຄ ໄປ ບັດນີ້ເນາະ ວ່າກັນພີ່ນ້ອງ ແລະ ຊ່ວງນີ້ກໍຍັງຢູ່ໃນລະຫວ່າງຍັງບໍ່ມີຫຍັງເພີ່ມເຕີມເນາະ ທີ່ພີ່ນ້ອງເຂົ້າມາເປີດຄລິບມາ ແລ້ວກໍຍັງບໍ່ທັນໄດ້ເຫັນຫຍັງ ກໍມີແຕ່ປັບໜ້າດິນນີ້ແຫຼະພີ່ນ້ອງເນາະ ກໍຍັງບໍ່ທັນໄດ້ມີຫຍັງຄວາມຄືບໜ້າ ກໍເລີຍໃຫ້ ຍັງບໍ່ທັນໄດ້ ພີ່ນ້ອງຍັງບໍ່ທັນໄດ້ໃຫ້ຄວາມສົນໃຈອີກຮອບໜຶ່ງເນາະພີ່ນ້ອງເນາະ ເພາະວ່າໜຶ່ງມານີ້ຕ້ອງມີການມອບການຫຍັງຕ່າງໆເນາະ ເຮົາຈັ່ງຊິມັກເບິ່ງ ເຮົາຈັ່ງຊິຕິດຕາມ ແລະ ພີ່ນ້ອງກໍມີແຕ່ດິນກັບນີ້ແຫຼະ ທາງນ້ອງເພິ່ນກໍເນາະ. ເອົາ ເຮົາກໍລໍລຸ້ນລໍຊົມເບິ່ງນຳກັນອີກຕໍ່ໄປ ວ່າທາງນ້ອງເພິ່ນຊິໄດ້ຮັບຂ່າວດີຫຍັງແດ່ເນາະ. ອັນນີ້ຂຶ້ນຢູ່ນຳທາງຜູ້ໃຫຍ່ໃຈບຸນເນາະ ທີ່ຈະຊົດຊ່ວຍ ຫຼືວ່າທາງພີ່ນ້ອງ FC ວ່າຊິຜັກດັນທາງນ້ອງເພິ່ນໄດ້ສ່ຳໃດເນາະພີ່ນ້ອງເນາະ. ທາງເຮົາກໍເປັນຜູ້ບັນຍາຍ ເປັນຜູ້ນຳສະເໜີເນາະ. ໂອ້ ມາແຕ່ທາງໃດນະ? ມາໃສເກາະ? ມາແຕ່ທີ່ນ້ອຍ. ໄປວຽກບໍ່? ອໍ ໂດຍ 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 ເອົ້າ ວ່າຊິກັບບ້ານມື້ນີ້ ກໍເລີຍເຂົ້າມາບອກນ້ອງປັອບ. ເອົາ ເອົາລະ ໄດ້ເດີ ເນາະ ເຮືອນຫຼັງນີ້ລົງສີແລ້ວບາດນີ້ພີ່ນ້ອງເອີຍ. ໂອ້ໂຕ ດີນີ້ ສີນີ້ເລືອກຖືກແລ້ວນີ້ ຕ້ອງສີແບບນີ້ພີ່ນ້ອງ ເຮືອນເຮົານີ້ນະ. ຄັນລົງສີຟ້າສີຫຍັງໄປນີ້ ໂອ້ຍ ເບິດເລີຍແຫຼະພີ່ນ້ອງເອີຍ ເສຍຫາຍເນາະ. ອັນນີ້ຖືວ່າອ້າຍເພິ່ນເລືອກສີຖືກຢູ່ນີ້ ລົງສີສັກລາຍໄມລູ ແຕ່ວ່າຍັງບໍ່ທັນແລ້ວຢູ່ເນາະ. ໂອ້ ຊິເບິດຫຼາຍຢູ່ພີ່ນ້ອງເອີຍ. ຄັນບໍ່ລົງສີນີ້ຈັ່ງໃດນີ້ມອດໄດ໋ພີ່ນ້ອງ ລັບແດກເດ້ນີ້. ເຮືອນໄມ້ນີ້ຍອມຢ່າງດຽວ ຖ້າເລືອກເຮືອນໄມ້ນີ້ ຄືຢູ່ບ້ານບໍ່ຊຽງນີ້ໄມ້ລັບແລກແມ່ນມອດ ຄຸເຫື່ອຍໆແລ້ວພີ່ນ້ອງ ຄັນວ່າບໍ່ໄດ້ທາສີລົງສີນີ້. ແລ້ວກໍສອງມາກໍແມ່ນປວກ ເຮືອນໄມ້ນີ້ ແຄະໂຕນີ້ແຫຼະ. ຖາມວ່າງາມນີ້ກໍງາມພີ່ນ້ອງ ແຕ່ວ່າເຮົາຊິດູແລໄດ້ສ່ຳໃດບໍ່ ແຄ່ນັ້ນແຫຼະ. ເພາະວ່າບ້ານເຮົານີ້ມັນບໍ່ຄືເມືອງນອກເດ້ພີ່ນ້ອງເນາະ ມີແຕ່ປວກ ມີແຕ່ມອດພີ່ນ້ອງເອີຍ. ຢູ່ເມືອງນອກຍັງວ່າມີອາກາດເຢັນໆເນາະ ມອດປວກນີ້ຊົງຊິບໍ່ມີດອກພີ່ນ້ອງເອີຍ. ແຕ່ວ່າຢູ່ບ້ານເຮົານີ້ ປາດໂທ້ ສ້າງໃໝ່ໆແບບນີ້ນີ້ ບາ ຫອມເພິ່ນຄັກປານຫຍັງແຫຼະ ກິ່ນໂຊຍມາປານຜັດເຫັດກະແດ້ງແລ້ວພີ່ນ້ອງເອີຍເນາະ. ເອົາລະພີ່ນ້ອງເນາະ ແວະຊົມກ່ອນຈະຈົບຄລິບເນາະ. ວັນນີ້ກໍຊິໄດ້ລາພີ່ລານ້ອງອີກຄືເກົ່າຄືເດີມເດີພີ່ນ້ອງເນາະ. ພຸ້ນແຫຼະ ບັດຂຶ້ນມາຮອບໜ້າພຸ້ນແຫຼະພີ່ນ້ອງ ຈັ່ງມາຕິດຕາມເບິ່ງນຳກັນອີກຕໍ່ໄປເນາະ. ຖ້າວ່າມີເລື່ອງລາວແນວດີໆ ທາງຄອບຄົວ ຫຼືວ່າທາງນ້ອງປັອບນີ້ ກໍດຽວທາງບໍ່ຊຽງແຈ້ງພີ່ແຈ້ງນ້ອງນຳກັນເນາະ. ໄປເນາະ ບາຍບາຍເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ. ລ່ຳໆລວຍໆນຳກັນ. ສະບາຍດີເດີພີ່ນ້ອງເດີ.